ວັນທີ 11 ເດືອນທັນວານີ້, ສະຫາຍ ພົນຕີ ຈອມເພັດ ໄຊຍະສຸກ ຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເຕັກນິກກອງທັບ ພ້ອມດ້ວຍຄະນະ ໄດ້ຕ້ອນຮັບສະຫາຍ ພົນເອກ ເຊເກ ໂຊຍກູ ເລຂາທິການໃຫຍ່ສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ເນື່ອງໃນໂອກາດທີ່ມາຢ້ຽມຢາມໂຮງງານມິດຕະພາບກອງທັບ, ມີສະຫາຍ ພົນຕີ ເດມິຕຣີ ຄຣາເຢບ ວາລາດີເມຍໂຣວິດ ຫົວໜ້າຫ້ອງການຜູ້ຕາງໜ້າກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍປະຈຳລາວ ພ້ອມດ້ວຍຄະນະ, ມີບັນດາກົມ, ຫ້ອງການ, ກອງ ຕະຫຼອດຮອດຄະນະຊ່ຽວຊານສະຫະພັນຣັດເຊຍ ແລະ ວິຊາການຝ່າຍລາວເຂົ້າຮ່ວມຕ້ອນຮັບ. ສະຫາຍ ພົນຕີ ຈອມເພັດ ໄຊຍະສຸກ ກໍໄດ້ກ່າວຕ້ອນຮັບຢ່າງເປັນທາງການ ທີ່ສະແດງໃຫ້ເຫັນເຖິງໄມຕີຈິດມິດຕະພາບລະຫວ່າງກະຊວງປ້ອງກັນປະເທດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ໃນການເດີນທາງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄັ້ງນີ້, ເຊິ່ງໄດ້ນຳເອົາຄວາມສາມັກຄີຮັກແພງທີ່ມີໄມຕີຈິດມິດຕະພາບແບບພິເສດ ແລະ ເຕັມໄປດ້ວຍຄວາມອົບອຸ່ນມາສູ່ກອງທັບປະຊາຊົນລາວ, ທັງເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຣັດເຊຍ ໃຫ້ແໜ້ນແຟ້ນຂຶ້ນເລື້ອຍໆ. ໂອກາດນີ້ ສະຫາຍ ພົນຕີ ຈອມເພັດ ໄຊຍະສຸກ ກໍໄດ້ສະແດງຄວາມຂອບໃຈ ພ້ອມທັງສະແດງຄວາມຊົມເຊີຍຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດ ລາວ-ຣັດເຊຍ ນັບມື້ໄດ້ຮັບການເສີມຂະຫຍາຍໃນຫຼາຍດ້ານ ເພື່ອປະກອບສ່ວນຊຸກຍູ້ສົ່ງເສີມການພົວພັນຮ່ວມມືທີ່ດີງາມລະຫວ່າງລັດຖະບານ ກໍຄືປະຊາຊົນສອງຊາດ ລາວ-ຣັດເຊຍ ໃຫ້ແໜ້ນແຟ້ນຍິ່ງໆຂຶ້ນ.